ຜູ້ດຽວກໍແຊບເນາະ. ໂອ້ ແຊບເລີຍ ເນາະ. ມີຕົ້ນໄມ້ ນ້ຳໃສ ນ້ຳໃສເຢັນສະບາຍພີ່ນ້ອງ ມີຮົ່ມໄວ້ຄອຍບໍລິການລູກຄ້າ. ຂໍໂທດຂໍອະໄພພີ່ນ້ອງ. ຕົ້ນນີ້ເພິ່ນກໍອະນຸລັກໄວ້ເນາະພີ່ນ້ອງ. ຈະມີປາມາລອຍຫຼິ້ນຢູ່ພີ່ນ້ອງ ເຫັນບໍ່? ນ້ຳໃສພີ່ນ້ອງເຮົາ. ຕົວນັ້ນກໍ ສະບາຍດີ. ໄປສູບແຄມສວນມື້ນີ້. ເຂົາເປີດໃໝ່ບໍ່? ແມ່ນ ແຫຼ່ງທ່ອງທ່ຽວເປີດໃໝ່ເດ້. ໂອ້ ນ້ຳກໍມີເນາະ. ມີ ມີ ໂອ້ ນ້ຳໃສ. ຮະ ໄປເບິ່ງນຳກັນ. ໃສເຢັນ ໄປ. ມາມື້ນີ້ກໍອາກາດຮ້ອນຫຼາຍພີ່ນ້ອງ ມາກັບບ່າວສອນອອນທົວຄືເກົ່າ. ນີ້ເພິ່ນຢືນຢູ່ທາງໜ້ານີ້ ເພິ່ນມາສູ້ເອົາເນາະ. ມື້ນີ້ຮ້ອນຫຼາຍພີ່ນ້ອງ ອາກາດມື້ນີ້ຮ້ອນຫຼາຍ. ຈັກເພິ່ນຊິໄປທາງໃດມື້ນີ້. ອັນນີ້ກໍຄືຖ້ຳພະອິນເນາະພີ່ນ້ອງ. ນີ້ເພິ່ນນັ່ງຢູ່ນີ້ ເພິ່ນຊິພາໄປທາງໃດເນາະ ໄປເບິ່ງກ່ອນ. ສຸກສະບາຍດີພີ່ໆນ້ອງໆເນາະ ພົບກັນອີກແລ້ວເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວແປງຢູ່ຜາຫ້ອມພີ່ນ້ອງ ຜາຫ້ອມຢູ່ໜ້າຜາຫ້ອມເລີຍເນາະ. ນີ້ຜາຫ້ອມນີ້ ໃກ້ແຕ່ບັກນີ້ລະແພ້ແດດແນ່. ແຫຼ່ງທ່ອງທ່ຽວທີ່ວ່າສວຍງາມພໍສົມຄວນເລີຍ. ນີ້ຄືຫາດສວນ ຕູບແຄມສວນ. ເອີ ຕູບແຄມສວນເນາະ. ຈະມີປ້າຍບອກດອກ ທາງລົງວັດນະ ຈະມີປ້າຍບອກ. ເດ້ ຕູບແຄມສວນ. ເອີ ຕູບແຄມສວນເນາະ. ທາງລົງ ທາງລົງວັດ. ເປີດໃໝ່ເນາະ ເປີດໃຫ້ສົງການເລີຍ. ລ້ຽວຊ້າຍເນາະ ຕູບແຄມສວນນະ. ມາຮອດໜ້າໂຮງຮຽນລ້ຽວຊ້າຍນະ. ນີ້ຄືທາງໄປຕູບແຄມສວນ. ອັນນີ້ຕູບ. ເຮົາຊິໄປທາງໃດນີ້? ແຕ່ວ່າໄປຊື່ນີ້ເປັນຫ້ວຍນ້ຳໃສ. ຫ້ວຍນ້ຳໃສ ຫ້ວຍນ້ຳໃສ. ບໍ່ມີຄົນຂາຍເຄື່ອງ. ເຮົາຈະໄປຕູບແຄມສວນ. ນີ້ແມ່ນທາງໄປຕູບແຄມສວນ ຈະມີປ້າຍບອກຢູ່ພີ່ນ້ອງ. ຮອດແລ້ວ ຕູບແຄມສວນ ງາມໃດ໋. ໂອ້ ງາມເນາະ ສວຍງາມເນາະ. ແມ່ນ ນີ້ມີຂົວ ເປັນສະຖານທີ່ພັກຜ່ອນອີກແຫ່ງໜຶ່ງ ສວຍງາມພີ່ນ້ອງ. ໂອ້ ຮອດແລ້ວທ່ານຜູ້ຊົມ ຮອດແລ້ວ ຮອດແລ້ວ. ຈະມີຕົ້ນໄຮໃຫຍ່ ບໍລິເວນນີ້ກໍມີອ່າງສະ ທີ່ວ່າມີອ່າງນ້ຳສວຍງາມ ມີພູເຂົາອ້ອມໄປດ້ວຍຫີນປູນເນາະພີ່ນ້ອງ. ຕູບແຄມສວນຢູ່ລຸ່ມພຸ້ນ ແຕ່ວ່າເຮົາກໍຊິໄດ້ລົງໄປຖ່າຍເລາະໆໃຫ້ເບິ່ງ ໃຫ້ພີ່ໃຫ້ນ້ອງເບິ່ງເນາະ. ມື້ນີ້ກໍຄົນກໍບໍ່ຫຼາຍປານໃດເນາະ ແຕ່ວ່າກໍຊິລົງໄປເບິ່ງ ມາສອງຄົນຄືເກົ່າ. ຕົວນີ້ເປັນຕູບແຄມສວນຢູ່ບ້ານກວນພະວັງພີ່ນ້ອງ ເປີດໃໝ່ເນາະ ໃນສົງການແຂວງຄຳມ່ວນ. ກະສະຖານທີ່ກະເໝາະສົມສວຍງາມ ແຕ່ວ່າເປັນຕູບທີ່ວ່າມຸງໄປດ້ວຍເຫຼັກເນາະ ບໍ່ແມ່ນມຸງດ້ວຍຫຍ້າເນາະ. ເປີດສະເພາະປີນີ້ 2025 ເນາະພີ່ນ້ອງ. ເອີ ສະບາຍດີນະສາວ. ອັນເປີດເຖິງແລ້ວບໍ່ ຫາດອັນແຄມສວນ? ເປີດໄດ້ 3 ທິດແລ້ວເຈົ້າ. 3 ທິດແລ້ວເນາະ. ແຕ່ວ່າຕູ້ບໍລິການ ຫຼືວ່າໂຕະຕ່າງໆນີ້ປະມານເທົ່າໃດເນາະ ແຂກເຂົ້າມາ? ແຂກເຂົ້າມາຄ່າບໍລິການຕູ້ຕໍ່ຕູ້ແຫຼະ ຊຸດ 50 ພັນ. 50 ພັນ. ງໄດ້ຕາມໃຈທີ່ສະດວກ. ໂດຍ ປະຈຳຢູ່ບ້ານທອກບໍ ຫຼືບ້ານກວດພະວັງ? ບ້ານກວດພະວັງເຈົ້າ. ກວດພະວັງເດ້ນີ້ ບ້ານທອກເດ້ນີ້ພີ່ນ້ອງ. ເຈົ້າ ຮ້ານເຮົາເປີດ 10 ໂມງຫາ 9 ໂມງ. 10 ໂມງຫາ 9 ໂມງ. ທາງນີ້ກະທາງໃຫຍ່ເພິ່ນກະບໍລິການເຕັມທີ່ເນາະ ກະຊິມີນ້ຳຫຼິ້ນຕາມສະບາຍ. ໂດຍ ຊິມີກະຕຸກໃຫ້ຂີ່ເນາະພີ່ນ້ອງ ທາງໃນແຫຼະ. ຈັກໜ້ອຍບ່າວແປງຊິຂຶ້ນໄປຖ່າຍໃຫ້ເບິ່ງລອບໆເນາະພີ່ນ້ອງເຮົາ. ແຂວງຄຳມ່ວນເຮົາກະ ສະຖານທີ່ແຫຼ່ງທ່ອງທ່ຽວນີ້ກະຖືວ່າຫຼາຍເນາະພີ່ນ້ອງ ແຕ່ວ່າຂ້ອຍກະມາກັບບ່າວສອນອອນທົວສອງຄົນພີ່ນ້ອງ. ເພິ່ນເວົ້າແຂກອອກໄປມື້ກີ້ນີ້ຫຼາຍເພິ່ນວ່າເນາະ. ໂດຍ ອາຫານຕາມສັ່ງກະມີທຸກເມນູເນາະພີ່ນ້ອງເຮົາ ເປັນພີ່ນ້ອງຊາວໄທບໍ່ ຫຼືທາງຕ່າງປະເທດ ຄົນລາວເຮົາກະ ໃຜເຫັນກະມາແວະມາຊົມໄດ້ເນາະ. ກະບໍ່ແມ່ນມີແຕ່ຫາດບ້ານທອກເນາະ ຫາດແຄມສວນຢູ່ກວນພະວັງນີ້ກະມີພີ່ນ້ອງ. ຕູບແຄມສວນກວນພະວັງ. ຂອບໃຈເອີຍ ເອົາອັນຄືເພິ່ນສັ່ງຫັ້ນລົງມາ ເບຍສອງແກ້ວບໍ? ໂດຍ ໂດຍ ໂດຍ. ມີຕົ້ນໄມ້ ນ້ຳໃສ ນ້ຳໃສເຢັນສະບາຍພີ່ນ້ອງ ມີຮົ່ມໄວ້ຄອຍບໍລິການລູກຄ້າ. ຂໍໂທດຂໍອະໄພພີ່ນ້ອງ. ຕົ້ນນີ້ເພິ່ນກໍອະນຸລັກໄວ້ເນາະພີ່ນ້ອງ ຈະມີປາມາລອຍຫຼິ້ນຢູ່ພີ່ນ້ອງ ເຫັນບໍ່? ນ້ຳໃສພີ່ນ້ອງເຮົາ. ໂຕນັ້ນກໍຊິເປັນຂົວເຫຼັກເດີພີ່ນ້ອງເນາະ ຂົວເຫຼັກທີ່ວ່າຕົ້ນທາງເຂົ້າມາກໍມີໜ້າຜາ. ໂຕນີ້ກໍຄືບ້ານກວນພະວັງເນາະ. ກາຍນີ້ໄປກໍຊິເປັນຖ້ຳນາງແອ່ນເນາະ ບຸກຄົນກໍຊິຈຳໄດ້ເນາະ ຄືຖ້ຳນາງແອ່ນນີ້ກໍເປີດມານານເນາະພີ່ນ້ອງ. ແຕ່ວ່າຕູບແຄມສວນກວນພະວັງນີ້ຖືວ່າເປີດ 2025 ຄືເພິ່ນເວົ້າຜ່ານມາແລ້ວເນາະພີ່ນ້ອງ. ຄອຍຮັບບໍລິການທຸກທ່ານ. ບ່າວແປງຊິພາຖ່າຍລອບເບິ່ງພີ່ນ້ອງ. ຈັກໜ້ອຍ ປົກກະຕິແລ້ວກໍບໍ່ແພງພີ່ນ້ອງ ເພາະວ່າກະຕູບໜຶ່ງ 50 ພັນ ກໍປົກກະຕິເນາະ. ແຕ່ວ່າຮົ່ມຢູ່ນີ້ເຢັນສະບາຍພຸ້ນພີ່ນ້ອງ. ບ່າວແປງຊິພາໄປຖ່າຍລອບໆເບິ່ງ. ໄປ ບ່າວແປງຊິພາຍ່າງໄປ. ໂຕໃດກໍໄດ້ນະຄັບ. ໂຕນີ້ກໍໄດ້. ໄວ້ລະ. ປາຫຼາຍເດພີ່ນ້ອງ ປາໂທ້. ໂຕນີ້ກໍແມ່ນເດີ ຕູບເທິງນີ້ກໍແມ່ນນີ້ ແຕ່ວ່າເປັນຕູບໄມ້ພີ່ນ້ອງ. ປັກໄຟມີພີ່ນ້ອງ. ເພິ່ນເປີດປະມານ 7 ໂມງຮອດ 9 ໂມງກາງຄືນເນາະ. ນີ້ ປັກໄຟມີ ພັດລົມມີ ຕູບ 50 ພັນນີ້ກະກາຍວ່າພໍເສຍເນາະພີ່ນ້ອງເນາະ. ເຮົາຂຶ້ນມານັ່ງກິນນັ່ງດື່ມ ແລ້ວກະອາບນ້ຳ ແລ້ວກະຂຶ້ນມານັ່ງພັກຜ່ອນ. ກິນຜູ້ດຽວກໍແຊບເນາະ. ໂອ້ ແຊບເລີຍ. ມັນຈະປ່ອງລະ ເອົາຊອງນີ້ ຊອງພໍ. ເສຍດາຍກິນນຳບໍ່ໄດ້ນະ. ເອົ້າ ເປັນຫຍັງກິນບໍ່ໄດ້? ໂອ້ ມັນບໍ່ຢາກ ມັນຮ້ອນຫຼາຍ. ເອົ້າ ຮ້ອນແຮງຂະໜາດນີ້. ໄປອາບນ້ຳຕິ ໄປອາບນ້ຳ. ນ້ອຍໄປບ້ານທອງ. ນີ້ ກະຕຸກກໍມີຫັ້ນເດ້ ລອຍຂຶ້ນໄປຮົ່ມ. ກັບກ່ອນພີ່ນ້ອງ. ໂອ້ ໄກ່ກໍຫຼາຍພີ່ນ້ອງ ເພື່ອໄກ່ປ່າໄກ່ແກ່. ກັບກ່ອນ ໄປຫາບ້ານທອກຕໍ່ບັດນີ້. ກັບກ່ອນ. ປາໂທ້ ທາງເທິງນີ້ກໍມີພີ່ນ້ອງ ຕູບໄວ້ຄອຍບໍລິການ ທາງເທິງນີ້ກໍມີ. ໃຜຮ້ອນແລ້ວແມ່ນລົງມາຫຼິ້ນ ຕູບກວນພະວັງ. ທ່າເທິງບໍ່ກໍມີພີ່ນ້ອງ. ຈັກໜ້ອຍກໍກັບບ້ານແລ້ວພີ່ນ້ອງ ເພາະວ່າມັນຊິໄປສອງຈຸດ ຈຸດບ້ານທອກນຳເນາະ. ໂອ້ ນ້ຳຢູ່ເທິງນີ້ແຮງເຢັນເນາະ ນ້ຳໄຫຼອອກຈາກກວນເດ້. ເລິກແລ້ວ ໂອ້ ໂອ້ ໄຫຼອອກມາຈາກປາກກວນໂຕນີ້ນີ້ ອັນນີ້. ຕົວນີ້ກໍຄືໜ້າກວນບ່ອນອອກຈາກປາກຖ້ຳພີ່ນ້ອງ. ເໝາະສົມກັບບ່ອນມາຫຼິ້ນມາທ່ຽວເລີຍນີ້. ເຫັນຊິເວົ້າແລ້ວມັນກະຄັກຄົນລະຢ່າງກັບຖ້ຳບ້ານເທາະ. ຕູບສວນ ຕູບທ່າສວນຂອງສວນພະວັງນີ້ກະຄັກໄປໜ້ອຍໜຶ່ງ ແລ້ວແຕ່ຜູ້ມັກເນາະ. ຂີ້ຫີນຂີ້ອັນນີ້ກະຫຼາຍ. ມີປາປີ້ງ ນັ່ງພັກຜ່ອນຕາມຫີນຕາມນີ້ນີ້. ຜູ້ມັກຖ່າຍຮູບຖ່າຍຮອຍນີ້ສະບາຍພີ່ນ້ອງ ສະບາຍມາກ. ຕົ້ນໄມ້ຕົ້ນຕອກນີ້ກະໃກ້ໜ້າຜາກະເໝາະສົມ ເພາະວ່າຕົວນີ້ກະຄືກວນນີ້ເຂົ້າໄປນີ້ກະໄດ້. ອັນນີ້ກະຊິແມ່ນເພິ່ນກຳລັງມາເຮັດຈັດຕູບ ຈັດຕູບຈັດອັນນີ້ ເພິ່ນກະຕິດກັບບ່ອນອັນເຮົາໄປກີ້ນີ້ແຫຼະເນາະ ບ່ອນສາຍນ້ຳດຽວກັນນີ້ແຫຼະ ອອກຈາກກວນນີ້. ອັນນີ້ເຂົາເອີ້ນວ່າກວນຜາວັງ ກວນຜາວັງ ເມືອງທ່າແຂກ ແຂວງຄຳມ່ວນ ບ້ານກວນຜາວັງເນາະ. ຕູບວັງສວນທ່າກວນຜາວັງ ເປີດປີນີ້ພີ່ນ້ອງ. ມາເປີດ ຕົ້ນໄມ້ຕົ້ນຕອກໃນວິວນີ້ງາມຫຼາຍ ທຳມະຊາດສວຍງາມພີ່ນ້ອງ. ຂ້ອຍກະບໍ່ໄດ້ສູ່ມາ ກະເປັນຄັ້ງເທື່ອແລກມານີ້. ມາຮອດນີ້ກະບ່າວແປງພາມາທີ່ວ່າຫາດສວນບ້ານກວນຜາວັງເນາະ ຕູບສວນກວນຜາວັງ. ຄລິບນີ້ກະຊິຂໍໄດ້ອຳລາພາຈາກພີ່ໆນ້ອງໆເນາະ. ຝາກເຂົ້າໄປເປັນກຳລັງໃຈໃຫ້ທາງຊ່ອງບ່າວແປງບ້ານນາພີ່ນ້ອງ. ກະຊິສັບໄປສັບມາເນາະ ໄປຫາຢູ່ຫາກິນ ຫຼືວ່ານຳທ່ຽວ. ມາມື້ນີ້ກະສອງທີມງານກັບບ່າວສອນເນາະ. ໄປກ່ອນພີ່ນ້ອງ ວິດີໂອນີ້ກະຂໍປິດໄວ້ພຽງສ່ຳນີ້ເນາະ. ໄປກ່ອນ.